ນ້ອງເອງຊື່ ທ່ານ ນິດລະວົງ ເລົ່າ ອຸພອນ ເປັນຫົວໜ້າຫ້ອງການເມືອງປີໜຶ່ງ. ຊຶ່ງການເມືອງປີໜຶ່ງຂອງພວກເຮົາໄດ້ຮັບຫົວຂໍ້ບົດທີ 10 ເວົ້າເຖິງຄວາມຕ້ອງການ ແລະ ທັກສະ. ສະບາຍດີ, ນ້ອງມີຊື່ວ່າ ອານຸສອນ ໄຊພູບາດ. ມື້ນີ້ນ້ອງຈະມານຳສະເໜີໃນຫົວຂໍ້ໜຶ່ງ ຄວາມຕ້ອງການ ແລະ ທິດສະດີຄວາມຕ້ອງການ. 1.1 ຄວາມໝາຍຂອງຄວາມຕ້ອງການ. ແຮງຊຸກດັນພາຍໃນ. ຄວາມຕ້ອງການເປັນແຮງຊຸກດັນທີ່ເກີດຂຶ້ນພາຍໃນຕົວຂອງຄົນເຮົາ, ເພາະໃນຊີວິດຂອງຄົນເຮົາຕ້ອງໄດ້ຊອກຫາຫົນທາງເພື່ອຕອບສະໜອງຄວາມຕ້ອງການຕ່າງໆທີ່ເກີດຂຶ້ນ. ຄວາມຕ້ອງການເຫຼົ່ານີ້ເປັນສິ່ງກະຕຸ້ນໃຫ້ມະນຸດມີການກະທຳ, ການຕັດສິນໃຈ ແລະ ການພະຍາຍາມເພື່ອບັນລຸເປົ້າໝາຍຕ່າງໆໃນຊີວິດ. ຂໍ້ 1.2 ທິດສະດີຄວາມຕ້ອງການ. ທ່ານ ອັບຣາຮຳ ເປັນຜູ້ທຳອິດທີ່ໄດ້ສຶກສາຄົ້ນຄວ້າກ່ຽວກັບຄວາມຕ້ອງການຂອງມະນຸດ. ທ່ານໄດ້ພົບວ່າຄວາມຕ້ອງການຂອງມະນຸດບໍ່ມີມື້ສິ້ນສຸດ ແລະ ມະນຸດທຸກຄົນກໍພະຍາຍາມທີ່ຈະຕອບສະໜອງຄວາມຕ້ອງການຂອງຕົນເອງໃຫ້ໄດ້. ຂໍຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ນາງ ປ້ອຍ ຫຼວງສິດ ສິດທິເດດ ໜູນາ ທີ່ຮັບຜິດຊອບຂໍ້ທີ 1.2.1 ຄວາມຕ້ອງການທາງດ້ານຮ່າງກາຍ. ຄວາມຕ້ອງການທາງດ້ານຮ່າງກາຍແມ່ນຄວາມຕ້ອງການພື້ນຖານທີ່ຈຳເປັນຕໍ່ຊີວິດ. ຖ້າບໍ່ໄດ້ຮັບສິ່ງເຫຼົ່ານີ້ຈະທຳໃຫ້ເກີດຄວາມລຳບາກ ແລະ ກະທົບໃສ່ຕໍ່ຊີວິດ. ຖ້າໄດ້ຄົບຖ້ວນ, ຊີວິດຈະມີຄວາມປອດໄພ ແລະ ພ້ອມທີ່ຈະພັດທະນາໄປສູ່ຂັ້ນຕອນຕໍ່ໄປ. ຂໍ້ທີ 2, ຂໍ້ທີ 1.2.2 ຄວາມຕ້ອງການທາງດ້ານຄວາມປອດໄພ. ຄວາມຕ້ອງການທາງດ້ານຄວາມປອດໄພແມ່ນຄວາມຕ້ອງການທີ່ມະນຸດຢາກຮູ້ສຶກວ່າຊີວິດຂອງຕົນເອງປອດໄພ ແລະ ບໍ່ມີອັນຕະລາຍ. ຖ້າບຸກຄົນໃດໄດ້ຮັບຄວາມປອດໄພເຫຼົ່ານີ້, ຈະເຮັດໃຫ້ຄວາມຮູ້ສຶກອົບອຸ່ນໃຈ ແລະ ມີຄວາມໝັ້ນໃຈໃນຊີວິດ. ຖ້າບໍ່ມີຄວາມປອດໄພ ຈະເຮັດໃຫ້ເກີດຄວາມກັງວົນ ແລະ ບໍ່ສາມາດສຸມໃສ່ຄວາມຕ້ອງການຂັ້ນສູງກວ່າໄດ້. ຂໍ້ທີ 1.2.3 ຄວາມຕ້ອງການດ້ານຄວາມຮັກ ແລະ ຄວາມເປັນເຈົ້າຂອງ. ມະນຸດທີ່ຕ້ອງການດ້ານຄວາມຮັກ ແລະ ຄວາມຮູ້ສຶກເປັນສ່ວນໜຶ່ງຂອງກຸ່ມສັງຄົມ ເປັນຄວາມຕ້ອງການທາງດ້ານໃຈທີ່ແຕ່ລະຄົນຢາກຮັບຜົນກະທົບຈາກຄວາມຮັກ, ການເອົາໃຈໃສ່ ແລະ ການຍອມຮັບຈາກຄົນອື່ນ. ສ່ວນຈະມີສາມຂັ້ນຕອນທີ່ເຮົາໄດ້ແຍກອອກມາໃຫ້ ກໍຄືຄວາມຮັກຈາກຄອບຄົວ, ມິດຕະພາບ ແລະ ການຍອມຮັບທາງສັງຄົມ. ຂໍຂອບໃຈ. ອະດີດນາງຊື່ນາງ ວັນໄຊ ສັນຍາ ໜູນາ ຂໍ້ 1.2.4 ຄວາມຕ້ອງການທີ່ຈະໄດ້ຮັບການຍ້ອງຍໍ ເປັນການທີ່ຢາກໃຫ້ສັງຄົມຍອມຮັບ ແລະ ຍ້ອງຍໍວ່າຕົນເອງທີ່ມີຄວາມສາມາດ, ຄວາມເກັ່ງກ້າ, ມີຄຸນຄ່າຂອງຄົນສຳຄັນ. ຂໍຂອບໃຈ. ບໍ່ຮອດ 1.2.5 ຄວາມຕ້ອງການດ້ານທີ່ຈະເກີດຄວາມເຂົ້າໃຈ ແລະ ຮັບຮູ້ຕົນເອງຢ່າງຖ່ອງແທ້ ມັນມີຫຼາຍຈຸດປະສົງ ຄື ໜຶ່ງ ການເຂົ້າໃຈຕົນເອງ ໝາຍເຖິງຄວາມສາມາດ ແລະ ຄວາມຕ້ອງການທາງທັກສະ. ສອງ ການຍອມຮັບ, ຍອມຮັບແບບໃດ? ຍອມຮັບໃນຈຸດເດັ່ນ ແລະ ຈຸດອ່ອນຂອງຕົນເອງຢ່າງແທ້ຈິງ. ສາມ ການປະຕິບັດ, ປະຕິບັດແບບໃດ? ເຮັດຕາມທີ່ໃຈຕົນເອງຕ້ອງການຢ່າງເຕັມຄວາມສາມາດ. ດ້ານສຸດທ້າຍ, ດ້ານທີສີ່ ການພັດທະນາຕົນເອງ ນັບເປັນຂັ້ນຕອນຂອງສະໝອງຕົນເອງ ຕ້ອງການທີ່ເຮັດໃຫ້ຕົນເອງມີການພັດທະນາ ແລະ ພັດທະນາຕໍ່ສັງຄົມແບບໃດໄດ້. ສະບາຍດີ, ນ້ອງຊື່ວ່າ ທ້າວ ເຄມິນ ນາມເມືອງເຊຍ. ຕໍ່ໄປແມ່ນຂໍ້ 2 ຄວາມໝາຍ, ປະເພດ ແລະ ລັກສະນະຕ່າງໆຂອງທັກສະ. ຂໍ້ 1.2 ຂໍ້ 2.1 ຄວາມໝາຍຂອງທັກສະ. ທັກສະແມ່ນຫຍັງ? ທັກສະແມ່ນຄວາມຊຳນິຊຳນານໃນສິລະປະວິທະຍາການໃດໜຶ່ງ ທີ່ເກີດຂຶ້ນຈາກການຝຶກຝົນ ແລະ ການປະສົບການ, ສາມາດສະແດງອອກຢ່າງຄ່ອງແຄ້ວ ແລະ ມີປະສິດທິພາບ ກໍຄືການເຮັດວຽກມີຄວາມວ່ອງໄວ, ຄວາມຊັດເຈນ, ການປະຢັດ ແລະ ຄວາມຄ່ອງແຄ້ວ. ຂໍຂອບໃຈ. ສະບາຍດີ, ນ້ອງຊື່ ແຟງເຮີ ລາສີ ມີໜ້າທີ່ຮັບຜິດຊອບຫົວຂໍ້ 2.2 ລັກສະນະຫຼັກຂອງທັກສະ ໄດ້ກຳນົດລັກສະນະສຳຄັນຂອງທັກສະໄວ້ສອງປະການຄື ໜຶ່ງ ການຕອບສະໜອງທີ່ຕໍ່ເນື່ອງຈາກໂປຣແກຣມ ຕອບສອບໃສ່ ຕອບຂອງການຕອບສະໜອງທາງກົນໄກການເຄື່ອນໄຫວທາງການເຄື່ອນ ເຊັ່ນ ນິ້ວມື, ແຂນ, ຂາ, ປາກ ທີ່ເຊື່ອມຕໍ່ກັນເປັນລະບົບ. ສອງ ການເຄື່ອນໄຫວທີ່ປະສົມປະສານກັນ. ທັກສະທີ່ຊັບຊ້ອນແມ່ນລະບົບການຂອງການຕອບສະໜອງລະບົບທີ່ປະກອບເຂົ້າກັນຢ່າງມີລະບຽບ. ຂອບໃຈ. ສະບາຍດີ, ນ້ອງຊື່ ທອງຄຳແພງ ອິນທະວົງ, ມີໜ້າທີ່ຮັບຜິດຊອບ 2.3 ປະເພດຂອງທັກສະ. ທັກສະແບບຕໍ່ເນື່ອງ ແມ່ນການກະທຳແບບຕໍ່ເນື່ອງ, ຕົວຢ່າງ ການດີດ. ສອງ ນີ້ລືມໃໝ່ບໍ່ໄດ້ຫວາ? ທັກສະແບບຕໍ່ເນື່ອງ ແມ່ນທັກສະທີ່ສິ້ນສຸດໄລຍະສັ້ນ, ຕົວຢ່າງ ການຍິງປືນ, ການຕົບຍຸງ. ສາມ ທັກສະແບບຕິດ ແມ່ນທັກສະສະຖານະການທີ່ຄົງທີ່ບໍ່ປ່ຽນແປງ ເຊັ່ນ ການຍ່າງ, ການເລື່ອຍໄມ້. ສີ່ ທັກສະແບບເປີດ ແມ່ນສະຖານະການບໍ່ມີການປ່ຽນແປງ ເຊັ່ນ ການເຕະກະຕໍ້, ການຂັບລົດ. ຂໍຂອບໃຈ. ສະບາຍດີ, ນ້ອງມີຊື່ວ່າ ນັນທະການ ຈັນທະວົງ, ມີໜ້າທີ່ຮັບຜິດຊອບຫົວຂໍ້ 2.4 ອົງປະກອບທີ່ສົ່ງຜົນຕໍ່ການຝຶກທັກສະ. ໜຶ່ງ ຄືຕົວບຸກຄົນ, ຕົວຢ່າງ ເພດ, ອາຍຸ, ສະພາບຮ່າງກາຍ. ສອງ ຄືສະພາບແວດລ້ອມ ເຊັ່ນ ສະພາບອາກາດ, ອຸປະກອນທີ່ເໝາະສົມ ແລະ ສະຖານທີ່ຝຶກ. ຂັ້ນຕອນການຮຽນຮູ້ທັກສະຈະແບ່ງອອກແບບຕາມແບບຈຳລອງຂອງຟິດ ແລະ ໂພສເນີ ກໍຄື ຂັ້ນຮູ້ ແລະ ເຂົ້າໃຈ, ຂັ້ນຝຶກປັບປຸງ ແລະ ຂັ້ນອັດຕະໂນມັດ. ວິທີການຝຶກທີ່ມີປະສິດທິພາບຄືວິທີການສອນ ແລະ ອະທິບາຍ ເຊັ່ນ ຄູອາຈານອະທິບາຍແນວທາງໃຫ້ນັກຮຽນ, ສະແດງໃຫ້ເຫັນຕົວຢ່າງ, ຊ່ວຍແກ້ໄຂ ແລະ ກຳກັບ. ສອງ ກໍຄືວິທີການປະກອບການສອນ ເຊັ່ນ ການຈັບກຸ່ມເຮັດວຽກຮ່ວມກັນ, ການຝຶກແບບມີຈຸດປະສົງ ແລະ ຝຶກແບບແກ້ໄຂຂໍ້ຜິດພາດ. ຄຳແນະນຳທີ່ຊ່ວຍການປັບປຸງທັກສະກໍຄື ຄຳແນະນຳຈາກພາຍນອກ ເຊັ່ນ ຄູອາຈານ ຫຼື ຄົນອື່ນຊ່ວຍບອກຜິດຫຼືຖືກ ແລະ ຄຳແນະນຳຈາກຕົນເອງ ເຊັ່ນ ຮູ້ສຶກຈາກຮ່າງກາຍຕົນເອງ, ຮູ້ສຶກການເຄື່ອນໄຫວ ແລະ ແກ້ໄຂດ້ວຍຕົນເອງ. ທັກສະຈະເກີດຈາກການຝຶກຊ້ຳໆ. Yes.